ໃນວັນທີ 18 ມີນາ 2025 ນີ້ ຢູ່ທີ່ຫ້ອງວ່າການເມືອງທ່າພະບາດ ໄດ້ຈັດກອງປະຊຸມເຜີຍແຜ່ນິຕິກຳຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດແຂວງ ໂດຍເປັນປະທານຮ່ວມຂອງທ່ານ ກອນ ຫຼວງພິທັກ ຮອງເຈົ້າເມືອງທ່າພະບາດ ແລະ ທ່ານນາງ ເກດນິສອນ ສຸດສະດາວົງ ຫົວໜ້າຄະນະຮັບຜິດຊອບສ້າງນິຕິກຳກອງທຶນຄຸ້ມຄອງໄພພິບັດແຂວງ, ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ, ມີບັນດາຫົວໜ້າຫ້ອງການ ປກສ ປກຊ ຕະຫຼອດຮອດນາຍບ້ານເຂົ້າຮ່ວມ. ຈຸດປະສົງກໍເພື່ອສ້າງຄວາມຮັບຮູ້ເຂົ້າໃຈກ່ຽວກັບວຽກງານກອງທຶນຄຸ້ມຄອງໄພພິບັດຢ່າງເປັນເອກະພາບກັນໃນທຸກພາກສ່ວນຂອງແຂວງບໍລິຄຳໄຊ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງ ແລະ ນຳໃຊ້ກອງທຶນຄຸ້ມຄອງໄພພິບັດໃຫ້ມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ, ພ້ອມກັນປະກອບສ່ວນເຂົ້າໃນວຽກງານດັ່ງກ່າວ ເພື່ອໃຫ້ຄວາມຊ່ວຍເຫຼືອສຸກເສີນ, ສ້ອມແປງໂຄງລ່າງພື້ນຖານທີ່ຈຳເປັນ, ການຊອກຄົ້ນ, ຄົ້ນຫາ ແລະ ຟື້ນຟູ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ປະສົບໄພພິບັດ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ປະສົບໄພພິບັດປອດໄພ ແລະ ດີກວ່າເກົ່າ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາແຂວງບໍລິຄຳໄຊ. ໃນພິທີໄດ້ຮັບຟັງການເຜີຍແຜ່ຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດແຂວງ ສະບັບເລກທີ 601/ຄບສ ລົງວັນທີ 6 ກັນຍາ 2024 ເຊິ່ງປະກອບດ້ວຍເກົ້າໝວດ 41 ມາດຕາ. ຂໍ້ຕົກລົງສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການຕ່າງໆ ກ່ຽວກັບການຈັດຕັ້ງຄຸ້ມຄອງ ແລະ ນຳໃຊ້ກອງທຶນຄຸ້ມຄອງໄພພິບັດ, ເຊິ່ງກອງທຶນຄຸ້ມຄອງໄພພິບັດແມ່ນກອງທຶນຂອງແຂວງບໍລິຄຳໄຊ ທີ່ຕັ້ງຢູ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ສ້າງຕັ້ງເພື່ອລະດົມທຶນ ແລະ ສະສົມທຶນ ນຳໃຊ້ເຂົ້າໃນການຊ່ວຍເຫຼືອບັນເທົາທຸກຜູ້ທີ່ປະສົບເຄາະຮ້າຍຈາກໄພພິບັດຢູ່ພາຍໃນຂອບເຂດທົ່ວແຂວງບໍລິຄຳໄຊ.